ວັນທີ 3 ກໍລະກົດ ປີ 2026 ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ດ່ານສາກົນມິດຕະພາບ 1 ນະຄອນຫຼວງວຽງຈັນ, ໃຫ້ການຕ້ອນຮັບໂດຍທ່ານ ດາວເພັດ ອະລຸນ ຫົວໜ້າຄະນະຄຸ້ມຄອງດ່ານສາກົນມິດຕະພາບ 1, ມີພັນໂທ ແກ່ນຄຳ ແກ່ນທະວົງ ຮອງຫົວໜ້າກົມຄຸ້ມຄອງດ່ານສາກົນຂົວມິດຕະພາບ 1, ຫົວໜ້າຂະແໜງຕຳຫຼວດກວດຄົນເຂົ້າອອກເມືອງ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານຫົວໜ້າຄະນະຄຸ້ມຄອງດ່ານ ແລະ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນມິດຕະພາບ 1 ໄດ້ຜັດປ່ຽນກັນລາຍງານກ່ຽວກັບການເຄື່ອນໄຫວປະຕິບັດວຽກງານໃນໄລຍະຜ່ານມາໃຫ້ຮູ້ວ່າ ຄະນະຄຸ້ມຄອງດ່ານ ແລະ ເຈົ້າໜ້າທີ່ທຸກພາກສ່ວນໄດ້ເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ, ໂດຍສະເພາະແມ່ນການຄຸ້ມຄອງອຳນວຍຄວາມສະດວກໃຫ້ແກ່ການເຂົ້າອອກເມືອງຂອງບຸກຄົນ, ພາຫະນະ ແລະ ສິນຄ້າໃຫ້ມີຄວາມເປັນລະບຽບຮຽບຮ້ອຍ, ວ່ອງໄວ ແລະ ຖືກຕ້ອງຕາມກົດໝາຍ. ພ້ອມກັນນັ້ນກໍໄດ້ເອົາໃຈໃສ່ໃນການສະກັດກັ້ນ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນຢູ່ໃນບໍລິເວນດ່ານ ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໂອກາດດຽວກັນນີ້, ພົນໂທ ວັນທອງ ກອງມະນີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຄະນະດ່ານ ແລະ ພະນັກງານທຸກພາກສ່ວນຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຊີ້ນຳໃຫ້ຄະນະດ່ານ ພ້ອມດ້ວຍພະນັກງານທຸກພາກສ່ວນເພີ່ມທະວີຄວາມເຂັ້ມງວດ ແລະ ຮັດກຸມໃນການກວດກາ, ຕັ້ງໜ້າສະກັດກັ້ນ ແລະ ຕ້ານການລັກລອບຂົນສົ່ງສິ່ງຜິດກົດໝາຍທຸກປະເພດ, ໂດຍສະເພາະແມ່ນບັນຫາຢາເສບຕິດ, ການຄ້າຂາຍເຖື່ອນ ແລະ ສິ່ງຜິດກົດໝາຍອື່ນໆ ທີ່ອາດຈະຜ່ານເຂົ້າອອກບໍລິເວນດ່ານຢ່າງເດັດຂາດ, ນຳໃຊ້ເຄື່ອງມື ແລະ ເຕັກໂນໂລຊີທີ່ທັນສະໄໝເຂົ້າໃນການກວດກາຄົນ, ພາຫະນະ ແລະ ສິນຄ້າ ເພື່ອຫຼຸດຜ່ອນຂັ້ນຕອນ, ສ້າງຄວາມສະດວກວ່ອງໄວ, ແຕ່ຮັບປະກັນຄວາມຖືກຕ້ອງ, ເຂັ້ມງວດ ແລະ ສາມາດກວດພົບສິ່ງຜິດປົກກະຕິໄດ້ທັນການ, ເພີ່ມທະວີຄວາມສາມັກຄີພາຍໃນ ແລະ ການປະສານສົມທົບຢ່າງກົມກຽວລະຫວ່າງພາກສ່ວນຕ່າງໆພາຍໃນດ່ານ ເພື່ອພ້ອມກັນແກ້ໄຂບັນຫາຕ່າງໆໃຫ້ທັນການ. ແນໃສ່ເຮັດໃຫ້ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ເປັນປະຕູຂ້າມຜ່ານທີ່ມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ສ້າງຄວາມປອດໄພໃຫ້ແກ່ປະເທດຊາດ.